ເຫັດລະໂງກທຸກຄົນເອີຍ ມາພໍ້ເຫັດອີກແລ້ວນີ້. ເອົ້າ ຊິເອົາເຫັດນີ້ໄດ້ເມືອເນາະ ບໍ່ໄດ້ຫຍັງກໍເອົາເຫັດນີ້ທຸກຄົນເອີຍ. ຊິເອົາມາຝາກແມ່ບ້ານເພິ່ນນະ ຂອງມັກຂອງໂປດເພິ່ນເດ້ນີ້ທຸກຄົນ. ນີ້ ໂອ້ ຫຼາຍນີ້ທຸກຄົນເອີຍ ມີແຕ່ດອກງາມໆ. ໄຂ່ມັນເຮົາລ້າງແລ້ວເບິດເດີທຸກຄົນເນາະ ຫຼາຍເຕີບນະ ສະເພາະໄຂ່ນີ້. ນີ້ ມັນຄ້າຍໆເຫັດເຟືອງເນາະທຸກຄົນເນາະ. ນີ້ ມັນເປັນໜ່ວຍໄຂ່ຄືເຫັດເຟືອງນະ ແຕ່ວ່າໝວກມັນຊິເປັນສີຂາວເນາະ. ບັດເຫັດເຟືອງໝວກມັນຊິເປັນອອກສີແດງໆໜ້ອຍໜຶ່ງເນາະ. ນີ້ ຍັງເຫຼືອແຕ່ພວກດອກຈູມທຸກຄົນເອີຍ. ນີ້ກໍດອກບານໜ້ອຍໜຶ່ງ. ມາຮອດແມ່ນ້ຳສາຍໂຫດແລ້ວທຸກຄົນເອີຍ. ໂອ້ ໂອ້ ຫຼາຍຂະໜາດນະ. ໂອ້ ຊິໄປໄດ້ຢູ່ບໍ່ເດ? ປ່ຽນເສັ້ນທາງເປັນໃດ? ໄປຂ້າມທາງເກົ່າເປັນໃດ? ເປັນຈັ່ງໃດມາສາວແຮງ ຢາກເມືອແຮງບໍ່ດຽວນີ້? ມາເອົາຢູ່ໄວໆໆຢູ່ນີ້. ງານເຂົ້າແລ້ວທຸກຄົນເນາະ ວ່າຊິອອກໄປຕາຍຕາກໍບໍ່ໄດ້ອອກນະ ຝົນຕົກແລ້ວພຸ້ນ ຕອນນັ້ນເລີຍພຸ້ນ. ເຮົາວ່າຊິອອກແຕ່ຕອນ 3 ທຸ່ມນີ້ແຫຼະ ແຕ່ວ່າຝົນມັນຕົກແຕ່ຕອນ 2 ທຸ່ມທຸກຄົນເນາະ. ນີ້ກໍໃກ້ຊິ 4 ທຸ່ມແລ້ວນະ ກໍຄືວ່າຝົນນີ້ກໍຍັງຕົກຢູ່ ບໍ່ທັນໄດ້ເຊົາທຸກຄົນເອີຍເນາະ. ຟັງເບິ່ງຝົນເຊົາພຸ້ນແຫຼະ ຊ່ວງທ່ຽງຄືນຕີ 1 ຫຼືວ່າຕີ 2 ຕີ 3 ເຮົາຈຶ່ງຊິອອກໄປເລາະເບິ່ງເນາະ. ເພາະວ່າດຽວນີ້ກໍຄືວ່າພາຍຸເຂົ້ານະທຸກຄົນເນາະ ເພາະວ່າຕົກແຮງອີ່ຫຼີນະ. ວ່າຊິພາໝໍກຸດອອກໄປຄົວນີ້ແຫຼະ ອອກໄດ້ຕາກໍເລີຍບໍ່ໄດ້ໄປເນາະ. ສ່ວນບ່າວສັນຍາລາວໄປຜູກອູນະ ປານນີ້ຄືຊິລົງເຂົ້າໄປຢູ່ຖ້ຳແລ້ວເນາະ ເພາະວ່າຝົນນີ້ມັນກໍຕົກໄດ້ຊົ່ວໂມງ 2 ຊົ່ວໂມງທຸກຄົນເອີຍ. ທີມງານເຮົາທີ່ເຫຼືອກໍຢູ່ຖ້ຳເນາະ ບໍ່ວ່າຊິເປັນພານທອງ ພານມອງ ແລ້ວກໍບ່າວລຸງທຸກຄົນເນາະ. ໂອ້ ຝົນນີ້ ໂອ້ ນ້ຳໃຫຍ່ເລີຍທຸກຄົນເອີຍ. ນີ້ ເຮົາກໍຢູ່ກະຕ້ອມນ້ອຍນີ້ແຫຼະ ນີ້ ກະຕ້ອມນ້ອຍ ບ່າວສັນຍາເຮັດໄວ້ກັບພານທອງຊຸດກ່ອນເນາະ. ນີ້ ຈັກຫຼາຍນີ້ ນີ້ ຕ້ອງຄອຍໄດ້ນ້ຳບໍ່ນະທຸກຄົນເອີຍ ເພາະວ່າມັນໂນນຜ້າຢາງເນາະ. ໂຊກດີທີ່ບ່າວສັນຍາເພິ່ນມີຜ້າຢາງນະ ເພິ່ນຊື້ມານີ້ເນາະ. ນີ້ ໝາກຸດເຮົາກໍຢູ່ລຸ່ມພຸ້ນແຫຼະ. ນີ້ ພື້ນທີ່ນີ້ກໍປຽກນະເນາະ. ນີ້ ມັນແຫ້ງແຕ່ຈຸດທີ່ເຮົານັ່ງຢູ່ທຸກຄົນເອີຍ ເພາະວ່າເຮົາດັງໄຟນະ ແຕ່ວ່າໄຟມັນເລີ່ມຫ້ວຍລົງນີ້. ນີ້ ໂອ້ ໝໍກຸດກໍນີ້ນະ ຖ້າຝົນເຊົາພຸ້ນແຫຼະ ຊິພາມາອອກໄປລອງໄຕ່ຕາເບິ່ງເນາະ. ນີ້ ຄັນຊິພໍ້ອີ່ຫຍັງ ຖ້າວ່າຝົນບໍ່ເຊົາກໍຊິ ມີແຕ່ວ່າມື້ເຊົ້າອີກແຫຼະທຸກຄົນເອີຍ ຈັ່ງຊິຫາເລາະທັບກະຮອກເນາະ ຄັນວ່າພໍ້ມັນນະ. 2 ໂມງແລ້ວທຸກຄົນເອີຍ ຕີ 2 ແລ້ວເນາະ. ເຮົາກໍເຂົ້າມາຢູ່ຖ້ຳນັ້ນນະ ປົບຝົນ ຝົນແຮງຫຼາຍຊ່ວງນະ. ໂອ້ ເຂົ້າມາຢູ່ຖ້ຳກໍພໍ້ບ່າວສັນຍາພໍດີນະ ເພິ່ນມາແຕ່ຜູກອູເນາະ. ເຮົາກໍຊິພາກັນເລາະໄຕ່ຕາພຸ້ນແຫຼະ ກັບເມືອຖຽງນານ້ອຍເຮົາພຸ້ນແຫຼະເນາະ. ເລາະໄຕ່ຕາເບິ່ງອີເຫັນນະ ບາງເທື່ອມັນອອກເນາະ ເພາະວ່າຝົນນີ້ຢຸດແລ້ວທຸກຄົນເນາະ. ມັນເລີ່ມເຊົາແດ່ແລ້ວນະ ແຕ່ວ່າທ້ອງຟ້າກໍຍັງຄຶ້ມຢູ່ ເຮົາແຍງໄຟເບິ່ງຫັ້ນ. ໂອ້ ໜາວຄັກທຸກຄົນເອີຍ ນີ້ໜາວ. ຈະໄດ້ໜາວຢູ່ບໍ່? ໂອ້ ໂອ້ ເປັນຈັ່ງໃດລະໄປຄືນນີ້? ໄປຄືນນີ້ຫະ? ຜູກອູບໍ່ຮອດຮອດຊົ່ວໂມງ. ຝົນນຳເລີຍບໍ່? ຝົນນຳເລີຍ ນຳກັນ ນຳແບບອັນນັ້ນ ບໍ່ບອກບໍ່ກ່າວ. ອືມາບາດດຽວເນາະ. ອືມາບາດດຽວ. ໂອ້ ອູກໍບໍ່ທັນ ເທິງຝົນເທິງລົມ. ອູກໍປຽກໝົດ. ຂ້ອຍກໍນັ່ງກອບໆໆຢູ່ກະທ່ອມນ້ອຍໝູ່ເຈົ້າ ໄປໃສບໍ່ໄດ້ເດ້. ຂ້ອຍຄິດວ່າຈະໄປແລ້ວໃດ໋. ໂອ້ຍ ກໍວ່າປະມານ 3 ທຸ່ມວ່າຊິອອກ ຝົນມັນມາແຕ່ 2 ທຸ່ມພຸ້ນ. ໝໍນີ້ກໍໜາວເປັນໜາວ ໝໍກຸດນີ້ກໍສັ່ນໜາວກອບໆ ໝໍກໍດີ ນີ້. ບໍ່ໄຫວ. ແຕ່ວ່າອີ່ຕົນໝໍກໍພາໝໍວ່າມາຊົນຖ້ຳ ພໍດີມາພໍ້ເຈົ້າພໍດີຢູ່ໃນຖ້ຳ. ໂອ້ ຂ້ອຍກໍອ່ານໃສ່ຖ້ຳໂຕນີ້ຫັ້ນແຫຼະ ຂ້ອຍກໍໄດ້. ເລັງໃສ່ໂຕດຽວນີ້ແຫຼະ ຢູ່ເທິງນີ້ມັນບໍ່ມີໝ່ອງຢູ່ເລີຍເດ້. ບໍ່ມີໝ່ອງຢູ່ເດ້. ເອົາ ຜິງໄຟຈັກໜ່ອຍຈັ່ງອອກເນາະ. ໄປ. ໄປທຸກຄົນ ບາດນີ້ ນີ້ ເລາະໄຕ່ຕາລົງໄປເລີຍເນາະ. ນີ້ແຫຼະ ເລາະໄຕ່ຕາຈາກຫຼັງພູ ແລ້ວກໍລົງໄປຕາມຈາຍພູເລີຍເນາະທຸກຄົນເນາະ. ຫາຊອກເບິ່ງອີຫອກອີເຫັນທຸກຄົນເອີຍ ມາເທື່ອພໍ້ມັນເນາະ. ມາພໍ້ໄຂ່ເຫັດລະໂງກທຸກຄົນເດີເນາະ. ເກັບເອົາເຫັດກ່ອນທຸກຄົນເດີ. ນີ້ ມັນອອກຢູ່ເທິງຫຼັງພູເນາະທຸກຄົນ. ນີ້ ບໍ່ໄດ້ເອົາເມືອຝາກເມຍນະ ຝາກແມ່ບ້ານເຮົາເນາະ. ເພິ່ນຢາກນະ ເພິ່ນມັກກິນ ເພາະວ່າເຮົາວ່າເຮົາຊິລົງເມືອນະມື້ນີ້ ເພາະວ່າຢູ່ນີ້ກໍຫຼາຍມື້ຫຼາຍຄືນແລ້ວເນາະ. ນີ້ ອອກຫຼາຍເຕີບທຸກຄົນເດີ. ນີ້ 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 ໂອ້ ຫຼາຍໄຂ່ເຕີບນະ ປະມານ 10 ປາຍໄຂ່ເນາະ. ນີ້ ມີແຕ່ໄຂ່ໃຫຍ່ທຸກຄົນເດີ. ນີ້ ນີ້ ເຮົາກໍຊິລົງເມືອຫາທາງລຸ່ມເພີ່ມກັນທຸກຄົນເອີຍ. ໄດ້ຕື່ມກັນ. ນີ້ ໂອ້ ນີ້ໄດ້ຫຼາຍເຕີບເລີຍທຸກຄົນ. ສອງຄົນບໍ່? ໂອ້ ເລາະໄຕ່ຕາມານີ້ 2-3 ຊົ່ວໂມງແລ້ວທຸກຄົນເອີຍເນາະ ບໍ່ພໍ້ຫຍັງນະ ມີແຕ່ແມງເມົາທຸກຄົນເນາະ. ວ່າຊິພໍ້ອີເຫັນກໍບໍ່ພໍ້ ເພາະວ່າຝົນຫົວກໍຢຸດຕົກບາງຫັ້ນ. ໄຕ່ຕາມາແຕ່ 2 ໂມງ ນີ້ກໍຊິ 5 ໂມງແລ້ວທຸກຄົນເນາະ ຕີ 4 ກວ່າໆແລ້ວ. ໂອ້ ບໍ່ພໍ້ຫຍັງເລີຍທຸກຄົນເອີຍ. ເລາະຈົນເມື່ອຍ ກໍວ່າສັນຍາຮອບປະທີບ ເອົາລົງມາຮອດລຸ່ມແລ້ວດຽວນີ້ເນາະ ລົງມາຈາກຫຼັງພູແລ້ວ. ເຮົາແຍກກັນກັບບ່າວສັນຍາແລ້ວທຸກຄົນເນາະ. ໂອ້ ເພິ່ນໄປອີກທາງໜຶ່ງນະ ເພາະວ່າເຮົາລົງມານີ້ຮອດດົງອາເລົາເນາະ. ເພິ່ນກໍຊິໄປເລາະເບິ່ງນັ້ນທຸກຄົນເອີຍ ໄປເລາະເບິ່ງກະຮອກນະ. ເຮົາກໍຊິເລາະເບິ່ງນີ້ເນາະ ເລາະເບິ່ງກະຮອກ ແລ້ວກໍຫາເຫັດເດີທຸກຄົນເນາະ. ເພາະວ່າພວກເຮົາວ່າຊິກັບບ້ານນະ ມື້ນີ້ມາຫຼາຍມື້ຫຼາຍຄືນແລ້ວເນາະ. ຄືມື້ນີ້ກໍເປັນມື້ທີຫ້າແລ້ວນະ ສ່ຳວ່າເນາະ ຢູ່ປ່າ ກໍຢາກລົງເມືອແດ່ທຸກຄົນເນາະ. ແບັດກໍເບິດແລ້ວນະ ຢູ່ໄປກໍຄືເວົ້າລະ ແບັດກໍເບິດ ແລ້ວກໍແບັດໂຄມແບັດຫຍັງກໍເລີ່ມເບິດແລ້ວທຸກຄົນເນາະ. ມີແຕ່ວ່າ ວ່າຊິກັບບ້ານແລ້ວ ໝົດຈັ່ງໃດກັນເນາະມື້ນີ້ ເພາະວ່າເຮົາມາຫຼາຍຄືນກໍຄືວ່າບໍ່ໝານ. ຊ່ວງນີ້ຝົນຫຼິ້ນງານໜັກທຸກຄົນເດີເນາະ. ປາໂທ້ ເຫັດລະໂງກທຸກຄົນເດີ ມາພໍ້ເຫັດອີກແລ້ວນີ້. ເອົ້າ ຊິເອົາເຫັດນີ້ໄດ້ເມືອເນາະ ບໍ່ໄດ້ຫຍັງກໍເອົາເຫັດນີ້ທຸກຄົນເດີ. ຊິເອົາມາຝາກແມ່ບ້ານເພິ່ນນະ ຂອງມັກຂອງໂປດເພິ່ນເດີນີ້ທຸກຄົນ. ນີ້ ໂອ້ ຫຼາຍນີ້ທຸກຄົນເອີຍ ມີແຕ່ດອກງາມໆ. ສ່ຳນີ້ພໍດີທຸກຄົນເນາະ. ນີ້ ເຮົາຊິເອົາເມືອບ້ານບາດນີ້ເນາະ. ໄລ່ຕົວນີ້ໄດ້ເມືອທຸກຄົນນີ້. ຖືວ່າຫຼາຍເຕີບເນາະນີ້ ມີແຕ່ດອກໃຫຍ່ທຸກຄົນເອີຍ. ໂອ້ ໃນພຸ້ນກໍມີ. ນີ້ ມີແຕ່ດອກງາມໆທຸກຄົນເອີຍ. ໂອ້ ໂທ້ ນີ້ ເຮົາເດັດເອົາຕະການກັບອັນນີ້ນະເນາະ ເດັດເອົາຕະການກັບດອກມັນພໍ. ໝອກມັນເຮົາບໍ່ເອົາທຸກຄົນເນາະ. ນີ້ ໂທ້ ມີແຕ່ດອກງາມໆທຸກຄົນເອີຍ. ນີ້ ໂອ້ ເບື້ອງນີ້ກໍມີທຸກຄົນເອີຍ. ນີ້ ນີ້ ເບື້ອງນີ້ກໍມີທຸກຄົນ. ໂອ້ ນີ້ ຍັງເປັນໄຂ່ຢູ່ກໍມີນັ້ນ ໜ່ວຍໃຫຍ່ເຕີບເນາະ. ນີ້ ນີ້ ອອກໃຫຍ່ນະທຸກຄົນເອີຍ. ນີ້ ນີ້ ເອົາ ນີ້ ເກັບໄປເລື້ອຍໆທຸກຄົນເອີຍ. ໂອ້ ໃນພຸ້ນກໍມີເນາະ. ໂອ້ ໄຂ່ມັນ ພໍໄດ້ຕື່ມກັນ ມັນໄດ້ຫຼາຍເທົ່າໃດແຮ່ງດີນະທຸກຄົນເນາະ. ເພາະວ່າຢາກບໍ່ຢາກເຮົາກໍຊິລົງກັບບ້ານນີ້ແຫຼະ ຊິເອົາເຫັດນີ້ໄດ້ເມືອທຸກຄົນເອີຍ. ແຈ້ງຄັກແລ້ວທຸກຄົນເອີຍເນາະ. ຫາເລາະເບິ່ງກະຮອກກ່ອນ ເທື່ອເຮົາມີໂອກາດໄດ້ທັບມັນນະ. ໄປກັບມາກຸດນີ້ແຫຼະ ມາກຸດນີ້ມັນແລ່ນນຳເຮົາເນາະ. ສ່ວນບ່າວສັນຍາລາວກໍແຍກໄປພຸ້ນ ລາວໄປຜູ້ດຽວຄືວ່າແຫຼະ. ລາວກໍຊິໄປເລາະເບິ່ງທາງເບື້ອງດົງອາເລົາເບື້ອງນັ້ນທຸກຄົນເອີຍ. ລາວກໍຊິເລາະຫາເບິ່ງເຫັດນຳຄືກັນນະ ວ່າຊິເອົາກັບບ້ານແຫຼະເນາະ. ນັ່ງລັດເບິ່ງກະຮອກກ່ອນທຸກຄົນເນາະ. ກໍຍັງບໍ່ທັນເຫັນນະ ຕອນນີ້ກໍຍິນແຕ່ສຽງແມງໄມ້ຮ້ອງກັບສຽງນົກເບື້ອງນະ. ໂອ້ ຄືນນີ້ກໍເລາະເມື່ອຍເຕີບນະ ກໍວ່າສັນຍານະ ບໍ່ພໍ້ຫຍັງທຸກຄົນເອີຍ. ຫຼັງຈາກທີ່ວ່າຝົນຕົກແລ້ວ ເລາະຮອບແຖວຫຼັງພູນະ ກໍລົງມາລຸ່ມນີ້ ຖືວ່າອີເຫັນກໍບໍ່ອອກທຸກຄົນເນາະ ເປັນນຳຝົນຕົກບໍ່ ແລ້ວກໍຝົນມັນຍັງປ່ອຍໆເລີຍນະເນາະ ແລ້ວກໍບໍ່ເຫັນ ບໍ່ພໍ້ອີ່ຫຍັງເລີຍ. ແຕ່ວ່າບ່າວສັນຍາເພິ່ນກໍໄປຄືນນີ້ ເພິ່ນວ່າເພິ່ນພໍ້ໝິ່ນຖືກແຮ້ວນະ ຫຼືວ່າຖືກກັບດັກພານທອງເນາະ ແຕ່ມັນຕາຍມັນເນົ່າແລ້ວທຸກຄົນ ເອົາບໍ່ໄດ້ເນາະ. ເພິ່ນຖ່າຍຮູບມາໃຫ້ເບິ່ງຢູ່. ໂອ້ ໜ້າເສຍດາຍທຸກຄົນເອີຍ. ນີ້ເດ້ເຫັດທີ່ເຮົາເກັບມາມື້ນີ້ທຸກຄົນ ຫຼາຍເຕີບເລີຍເນາະ. ສະເພາະດອກທີ່ວ່າມັນຈູນນະທຸກຄົນເນາະ ວ່າມັນເປັນດອກມັນຈູນ ເອົາຫຼາຍເຕີບທຸກຄົນເນາະ. ຖົງຕົວນີ້ສະເພາະໄຂ່ມັນທຸກຄົນເນາະ ນີ້ ເພາະວ່າມັນແຍກໃບກັນ ຫຼາຍເຕີບທຸກຄົນ. ສວຍງາມ ໜຶ່ງ ແລ້ວຈັ່ງຊິເອົາກັບບ້ານອີກທີໜຶ່ງນະ ຄັນມັນບໍ່ສວຍທຸກຄົນເນາະ. ຄັນມັນສວຍກໍເວລາເຮົາກະຊັ້ນຊິ ເຮົາກໍຊິບໍ່ໄດ້ໜຶ້ງ ຊິເອົາກັບບ້ານເລີຍເນາະ. ໝາກບົກທຸກຄົນເອີຍ ລົກຂະໜາດເນາະ ເກືອນຖີບຢູ່. ໝາກບົກອັນນີ້ທຸກຄົນເນາະ. ໂອ້ ໂອ້ ເກືອນຖີບທຸກຄົນ ນີ້ຕົ້ນມັນເນາະ. ເອົາ ຊ່ວງເດືອນ 9 ເດືອນ 10 ເຮົາຊິມານັ່ງແຖວນີ້ເນາະ. ໝູນີ້ເຂົາກິນນະທຸກຄົນເອີຍ ເພາະວ່າມັນຢູ່ໃນດົງເນາະ ຈະໄດ້ມັນກໍຕ້ອງເຂົ້ານີ້. ລົກແຮງອີ່ຫຼີທຸກຄົນເອີຍ ໂອ້ ໂອ້ ເກືອນຖີບໂດຍມີແຕ່ໝາກ ເພາະວ່າທີມງານເຮົາກໍເຄີຍມານັ່ງແຖວນີ້ນະ ເຄີຍພໍ້ມັນປະຈຳເນາະ. ນີ້ ນີ້ຕົ້ນບໍ່ໃຫຍ່ປານໃດດອກທຸກຄົນເອີຍ ນີ້ ລົກຂະໜາດເລີຍ ໂອ້ ໂຕ ນັ້ນແຫຼະ ຍາມເດືອນ 9 ເດືອນ 10 ພຸ້ນເນາະທຸກຄົນເອີຍ. ເຮົາຊິມານັ່ງເບິ່ງນະ ເທື່ອໂຊກເທື່ອໝານນຳເຂົາເນາະ ກໍຢາກແຈ້ງເກີດທຸກຄົນເອີຍ. ໄປມື້ໃດກໍຄືເວົ້າແຫຼະ ຄັນໄດ້ໄປກໍເບິດຄືນນະ ຄືຄືນນີ້ກໍເນາະ ວານນີ້ກໍເບິດມື້ເລີຍ ກໍບໍ່ໂຊກບໍ່ໝານທຸກຄົນເອີຍ. ເວົ້າເລື່ອງຄວາມຢາກໝານນີ້ ທີມງານເຮົາວ່າທີມງານໃດນະເນາະ ການມາຫາຢູ່ຫາກິນໃນປ່ານີ້ກໍລ້ວນແຕ່ຢາກໝານທຸກຄົນເອີຍ ແຕ່ວ່າມັນບໍ່ຮອດຍາມເຮົາໝານ ຫຼືວ່າບໍ່ທັນເຖິງຮອດດວງໝານທຸກຄົນເອີຍເນາະ. ຟັງໄປເລື້ອຍໆເດ້ທຸກຄົນເອີຍ ຈັກຊິວ່າຍາມໃດເຮົາກໍບໍ່ສາມາດຕອບໄດ້ເນາະ ເພາະວ່າສັດສາວາສິ່ງກໍ ຫຼືວ່າພວກເງືອພວກຫຍັງ ເຮົາກໍບໍ່ໄດ້ຜູກໄວ້ ບໍ່ໄດ້ມັດໄວ້ຄືວ່າທຸກຄົນເອີຍເນາະ. ຫາໄປເລື້ອຍໆທຸກຄົນ ຮອດຍາມໝານມັນຫາກຊິໝານເອງເນາະ. ອອກມາຮອດນອກແລ້ວທຸກຄົນ ໂອ້ ໄປເລາະສ່ອງກະຮອກກໍບໍ່ເຫັນນະ ມິດເນາະ ເພາະວ່າມັນຍັງເປັນຢາງຝົນນະ ເປັນອາຍຝົນຢູ່ທຸກຄົນເອີຍ ມັນອາດຊິບໍ່ທັນອອກເນາະ. ຫິວເຂົ້າແດ່ທຸກຄົນ ໄປແຕ່ວານນີ້ພຸ້ນເນາະ ເຂົ້າກໍບໍ່ໄດ້ກິນທຸກຄົນເອີຍ. ຊິມາຫາປັ່ນກິນເຂົ້າຢູ່ທັບກ່ອນ ຫິວເຂົ້າແຮງ. ອອກມາຮອດນອກກໍພໍ້ແຕ່ເຫັດທຸກຄົນນີ້ ໂອ້ ເຫັດລະໂງກເຫຼືອງທຸກຄົນເອີຍ ນີ້ ມັນບານແລ້ວນະເນາະ ແຕ່ແມ່ນບານນີ້ພໍດີທຸກຄົນເອີຍ ຫຼາຍອັນນີ້. ແຕ່ວ່າຖ້າເຮົາຊິເອົາໄປແກງກໍໄດ້ຢູ່ດອກ ແຕ່ວ່າມັນກໍຢາກເປື່ອຍນຳເນາະ ຄືບໍ່ໄດ້ເອົາທຸກຄົນເນາະ. ຈະເອົາແຕ່ໄຂ່ມັນນີ້ແຫຼະ ແຕ່ດອກຈູມມັນສອງດອກທຸກຄົນເນາະ. ນີ້ ສ່ຳນີ້ເອົາໄດ້ເນາະ ນີ້ກໍດອກນ້ອຍດອກໜຶ່ງ ຕື່ມກັບໝູ່ມັນໃນນີ້ແຫຼະ. ໝ່ອງນີ້ກໍຫຼາຍຄັກເດ້ທຸກຄົນເອີຍ ໂອ້ ເຫຼືອງຮຸ່ງເລີຍນະ ລະໂງກເຫຼືອງເນາະ. ໂອ້ ໂອ້ ມີແຕ່ດອກມັນໃຫຍ່ມັນທຸກຄົນເອີຍ ໂອ້. ກໍແມ່ນວ່າບານນີ້ນີ້ພໍດີທຸກຄົນເນາະ ນີ້ ຕົວນີ້ມັນບານນະ ເນາະ ງາມ. ອ້າວ ໃໝ່ ໂອ້ ອັນນີ້ໄຂ່ມັນທຸກຄົນ ນີ້ ອັນນີ້ເຫັນໄຂ່ມັນນຳນະ ນີ້ກຳລັງແຕກໄຂ່ທຸກຄົນເອີຍ ນີ້ ສາມໄຂ່ນະ ນີ້ ໜຶ່ງ ສອງ ສາມ ສີ່ ນ້ອຍໆ ທຸກຄົນ. ນີ້ ພໍໄດ້ຕື່ມກັນທຸກຄົນເອີຍ ນີ້ ໂອ້ ນີ້ເດ້ ນີ້ໄຂ່ນີ້ ເຮົາບໍ່ເຫັນຫຍັງ ນີ້ກຳລັງໂພດ ໂຕເປັນໄຂ່ກໍມີທຸກຄົນເອີຍ. ໂອ້ ໂອ້ ໄຂ່ໃຫຍ່ເດ້ທຸກຄົນ ເອົາ ນີ້ ນີ້ ໝ່ອງນີ້ແຮງຫຼາຍທຸກຄົນເອີຍ. ໂອ້ ຫຼາຍຄັກອັນນີ້ ໂອ້ ສຸດສາຍເລີຍນະ. ເສຍດາຍແຕ່ວ່າມັນບານເນາະ. ພີ້ ເບິ່ງກໍມີທຸກຄົນ ເກືອນຖີບເລີຍນະ. ໂອ້ ໂອ້ໂທ້ ສຸດຍອດເລີຍທຸກຄົນເອີຍ ມີແຕ່ເຫັດລະໂງກເຫຼືອງເນາະ. ໂອ້ ເພາະມັນຫຼາຍ. ໂອ້ ນີ້ ໝ່ອງນີ້ກໍງາມທຸກຄົນເອີຍເນາະ. ໂອ້ ແຕ່ໜ້າເສຍດາຍບານເບິດ. ນີ້ ເອົາ ເອົາໄດ້ອີກດອກຊຸມນີ້ ນີ້ ນີ້ ຊ່ຳນີ້ ເອົາໄດ້ນີ້ ພໍດີງາມຊ່ຳນີ້ທຸກຄົນເອີຍ. ນີ້ ຊ່ຳນີ້ເອົາໄດ້ເບິດທຸກຄົນ. ນີ້ ດອກນີ້ກໍງາມນະ ນີ້ ພໍດີງາມດອກຊ່ຳນີ້. ໂອ້ໂທ້ ໝ່ອງນີ້ກຳລັງແຕກທຸກຄົນເອີຍເນາະ. ນີ້ ກຳລັງອອກນະ ກຳລັງແຕກ. ຊ່ຳນີ້ພໍດີທຸກຄົນ. ຖືວ່າຫຼາຍເຕີບໝ່ອງນີ້ເນາະ. ປາໂທ້ ອັນນີ້ກໍຫຼາຍຄືກັນທຸກຄົນເອີຍ. ໂອ້ ເນາະ ຄືເຫັດມື້ກ່ອນເດ້ເນາະ ທີ່ເຮົາເຫັນໄວ້ແຕ່ດົນ ເຮົາວ່າຊິມາເອົານະ ເຮົາບໍ່ໄດ້ມາເອົານີ້ ບານນະ. ຊ່ຳນີ້ກໍພໍໄດ້ກິນຢູ່ ຊິເອົາໄປແກງທຸກຄົນເອີຍ ແກງສູ່ທີມງານກິນເນາະ. ນີ້ ຊຸມນີ້ ນີ້ ໃນນີ້ ໃນນີ້ກຳລັງພໍດີຈູມທຸກຄົນເອີຍ. ນີ້ ຫຼາຍເຕີບເນາະນີ້. ເອົາ ນີ້ ມາພໍ້ອີກແລ້ວໝູ່ໜຶ່ງທຸກຄົນ. ປາໂທ້ ງາມເຕີບທຸກຄົນເອີຍ. ນີ້ ສອງ ສີ່ ຫົກ ປະມານເຈັດດອກເນາະ. ເອົາ ພໍໄດ້ຕື່ມກັນທຸກຄົນເອີຍ. ນີ້ ເຮົາເກັບໄດ້ນີ້ກໍຫຼາຍແລ້ວນະນີ້. ນີ້ ນີ້ກໍເກືອບເຕັມຖົງເນາະ. ຫຼາຍແຕ່ດອກຈູມດອກທຸກຄົນເນາະ. ທີແລກເຮົາບໍ່ໄດ້ເອົາດອກບານນີ້ ເຮົາມາເອົານຳຫຼັງນີ້ໜ້ອຍໜຶ່ງ ດອກບານນີ້. ໂຕນີ້ເປັນພາກສ່ວນໄຂ່ມັນທຸກຄົນ. ນີ້ ໄຂ່ມັນນີ້ກໍຫຼາຍນະ ໄຂ່ມັນນີ້ກໍປະມານໂລໜຶ່ງແຫຼະເນາະ. ນີ້ ສ່ວນຊຸມດອກຈູມນີ້ກັບດອກບານນີ້ປະມານ 3 ໂລໄດ້ທຸກຄົນເອີຍ. ນີ້ ນີ້ ປາໂທ້ ທຸກຄົນເອີຍ ດອກນີ້ໃຫຍ່ແຮງດີນະເນາະ. ເພາະແຕ່ເຮົາເຫັນມານີ້ ດອກນີ້ຄືໃຫຍ່ສຸດອະ. ລະໂງກຂາວໃຫຍ່ທຸກຄົນເອີຍ. ພຸ້ນ ພຸ້ນ ໂອ້ໂທ້ ອຶບ ພຸ້ນ ໂອ້ຍ ທຸກຄົນເອີຍ ຄວາມໃຫຍ່ ສຸດຍອດເລີຍ. ດອກກຳລັງງາມນະ ຊ່ຳນີ້ເນາະ ບໍ່ວ່າບານ ບໍ່ວ່າຈູມ ກຳລັງຊິບານໜ້ອຍໜຶ່ງນີ້. ນີ້ ຮອຍກັດຂອງຫອຍທຸກຄົນເອີຍ. ນີ້ ອໍ ໂທ້ ໃຫຍ່ຄັກອັນນີ້. ເຮົາກໍມາຮອດຮ່ອງນະທຸກຄົນເນາະ ຮ່ອງໝ່ອງຖຽງນານ້ອຍເຮົານີ້ແຫຼະ. ນີ້ ຕອນນີ້ກໍສວຍເຕີບແລ້ວເນາະ. ນີ້ ລ້າງເຫັດກັນທຸກຄົນ. ນີ້ ລ້າງເຫັດເຮົາໄດ້ມາ ລ້າງກໍຊິເອົາໄປໜຶ້ງເນາະ. ນີ້ ຫຼາຍເຕີບທຸກຄົນເອີຍ. ນີ້ ເທອອກລ້າງກັນທຸກຄົນເອີຍເນາະ ເພາະວ່າເຮົາຊິລ້າງໃສ່ຖົງຢາງນີ້ນະ. ຊຸມນີ້ນີ້ລ້າງງ່າຍທຸກຄົນເອີຍເນາະ ເພາະວ່າມັນບໍ່ມີຂີ້ດິນນະ ເພາະວ່າເຮົາເອົາແຕ່ອັນນັ້ນຫຼໍ່ກັບກ້ານມັນຄືວ່າ. ນີ້ ດອກໃຫຍ່ ລ້າງງ່າຍ ມັນບໍ່ໄດ້ເປື້ອນປານໃດ. ຊຸມນີ້ມັນມີຂີ້ດິນນີ້ ຊິລ້າງຍາກແດ່ໜ້ອຍໜຶ່ງ. ເຮົາຊິລ້າງຕົວນີ້ກ່ອນ. ນີ້ ໄຂ່ມັນເຮົາລ້າງແລ້ວເບິດແລ້ວທຸກຄົນເນາະ. ຫຼາຍເຕີບນະ ສະເພາະໄຂ່ນີ້. ນີ້ ມັນຄ້າຍໆເຫັດເຟືອງເນາະທຸກຄົນເນາະ. ນີ້ ມັນເປັນໜ່ວຍໄຂ່ຄືເຫັດເຟືອງນະ ແຕ່ວ່າໝວກມັນຊິເປັນສີຂາວເນາະ. ບັດເຫັດເຟືອງໝວກມັນຊິເປັນອອກສີແດ່ໆໜ້ອຍໜຶ່ງເນາະ. ນີ້ ຍັງເຫຼືອແຕ່ພວກດອກຈູມທຸກຄົນເອີຍ. ນີ້ກໍດອກບານໜ້ອຍໜຶ່ງເນາະ. ນີ້ ເຮົາຊິລ້າງຊຸມນີ້ບາດນີ້. ນີ້ ລ້າງແລ້ວລະທຸກຄົນເອີຍເນາະ ໄດ້ຫຼາຍເຕີບນະ. ນີ້ ດອກໃຫຍ່ກໍມີ ນີ້ ດອກຈູມຫຼາຍທຸກຄົນເອີຍ. ນີ້ ຖືວ່າຫຼາຍເຕີບເນາະ. ນີ້ ເອົາ ຕອນນີ້ກໍຊິພໍໄດ້ເມືອຝາກຕ້ອນລູກຕ້ອນເມຍຢູ່ດອກທຸກຄົນເອີຍ. ວ່າຊິເມືອໜຶ້ງ ບໍ່ໄດ້ໜຶ້ງເລີຍຊ້ຳທຸກຄົນເອີຍເນາະ. ບ່າວສັນຍາເພິ່ນເອີ້ນຫັ້ນນະ ເພິ່ນວ່າເພິ່ນພາຢາກເມືອ ມັນຊິສວຍເນາະ ເພາະວ່າເພິ່ນວ່າຊິເກັບເຫັດເມືອນຳທາງ. ໄປ ເມືອຫາເພິ່ນຢູ່ຖຽງກ່ອນທຸກຄົນ. ໄດ້ເລື່ອງທຸກຄົນເອີຍ. ໂອ້ ເອົາ ທີມງານເຮົາຄືຊິມາເບິດແລ້ວບັດນີ້. ໂອ້ ເມື່ອຍ. ຈະໄດ້ໝານຢູ່ບໍ່? ໝານບໍ່ໄດ້ ລົງປ່າ. ບໍ່? ເສຍກະບັງເຈົ້າບໍ່ບາດໜຶ່ງ? ເອີ ຂ້ອຍຍິງຫາງໝູ. ໂອ້ ຂ້ອຍຄືວ່າເຈົ້າທັບກະຮອກ ບໍ່ໄດ້ຊ້ຳເນາະ ບໍ່ໄດ້ບໍ່ເຮັດຫະ. ຂ້ອຍລົງຜິດຫຍັງຫວາ? ອາຫານກໍບອກວ່າຈະໄປທາງນັ້ນ ມັນທາງມັນຫຼາຍເສັ້ນ. ເອີ ຂ້ອຍລົງມາຕຳຫ້ອງ. ທີມງານເຮົາມາເບິດແລ້ວບໍ່ນີ້? ໂອ້ ມາແລ້ວບໍ່ເຮີ້ຍ? ແລ້ວລະດຳນາ? ແລ້ວ ເບິດແລ້ວ. ມາເຫິງປານໃດນະ? ມາວານນີ້. ໂອ້ ແຂ່ງຝົນເລີຍບໍ່? ເຈົ້າ. ເອີ ໝູ່ຂ້ອຍໄປນຳຫ້ອຍໝູ ພານທອງວ່າເຫັນແລ້ວກະຂຶ້ນຫຼັງພູເລີຍ. ໂອ້ ຄືໄດ້ຫຼາຍແທ້ເຫັດນີ້. ໂອ້ ວ່າຊິຫາມາຝາກເມຍນີ້. ໂອ້ ເຈົ້ານີ້ໄດ້ກິນຂອງດີກໍຍັງຄິດຮອດລູກຮອດເມຍເນາະ. ໂອ້ ກໍຮັກລູກຮັກເມຍຄືເຈົ້າຮັກກັນແຫຼະ. ເອົາໆ ມາຜູ້ດຽວບໍ່? ເອີ ມາຜູ້ດຽວ. ເອີ ເອົາໆ ມາກໍໃຫ້ໝານ ຂ້ອຍຊິເມືອກ່ອນເດີ. ເອົາ ຕາມໃຈໄດ໋. ເອີໆ ຢູ່ດີມີແຮງພຸ້ນແຫຼະ ສອງສາມມື້ຊິຂຶ້ນມາໃໝ່. ທີມງານເຮົາກໍມາແລ້ວ ກໍບໍ່ທັນຄົບກັນທຸກຄົນເນາະ ຂາດແຕ່ພານທອງນະ ເພິ່ນໄປລັດເຊົ້າ ຄືພານໃຫຍ່ກໍຂຶ້ນມາພໍດີເນາະ ເພິ່ນມາແລ້ວ ມາບ້ານນີ້ນະ ກໍບໍ່ພໍ້ໝູ່ເຮົາ ພວກເຮົາຂຶ້ນໄປພຸ້ນແຫຼະ ໄປລັດໝູ ແລ້ວກໍໄປທາງຫຼັງພູແລ້ວ. ມີແຕ່ວ່າເຮົາຊິເມືອບ້ານກ່ອນທຸກຄົນເນາະ ເພາະວ່າແບັດເຮົານີ້ກໍເບິດແລ້ວນະ ຫົວໂຄມກໍເບິດແລ້ວ ແບັດຫົວໂຄມທຸກຄົນເອີຍ. ຊິເມືອກ່ອນທີມງານ ໃຫ້ພວກເພິ່ນຢູ່ເນາະ ເພິ່ນຢູ່ກັນສາມຄົນຫັ້ນແຫຼະ ຄືພານໃຫຍ່ມາສົມທົບອີກຜູ້ໜຶ່ງ. ເຮົາຊິເມືອກັບບ່າວສັນຍາ ແລ້ວກໍບ່າວດຸງທຸກຄົນເອີຍ. ໝູ່ເພິ່ນກໍບໍ່ເກີນສອງສາມວັນ ໝູ່ເພິ່ນກໍກັບແລ້ວເນາະ. ເມືອພັກຜ່ອນກ່ອນທຸກຄົນເນາະ. ມາຖ້ຽວນີ້ກໍຖືວ່າບໍ່ໂຊກບໍ່ໝານປານໃດນະ ຟ້າຝົນຖະຫຼົ່ມເລີຍ. ເອົ້າ ຜູ້ຢູ່ກໍຂໍໃຫ້ໝານທຸກຄົນເດີເນາະ. ຈັ່ງໃດກໍໝູ່ເຮົາກໍຊິກັບລະ. ໄປໆໆ ຍ່າງໆໆ ເພື່ອຊິຮອດບ້ານໝູ່ເຮົາ. ໂອ້ ເນາະ ໄປດອກນ້ຳຫ້ອງພັກນ້ຳມັນບໍ່ຫຼາຍປານໃດ. ເອີ ມັນເມີນໃດ໋ ເມີນເນາະ. ເອີ ໄປ. ໂອ້ ນັ້ນເດ້ ລະວັງເດີນ້ອງໝາເຮົາ ໝໍກຸດເຮົາ. ຄືນນີ້ກໍໄປນຳເຮົາເບິດຄືນນະ ໝໍກຸດນີ້. ຂ້ອຍຫາບໍ່ເຫັນ. ໂອ້ຍ ໄປນອນເຝົ້າຂ້ອຍເດີ ບໍ່ໄດ້ໄປນັ່ງຫ້າງນັ່ງຫຍັງນຳເພິ່ນ. ໄປຍ່າງ ຍ່າງ ຍ່າງ ເວົ້າລຸງສຸລິຍາມາລາສີນີ້ເນາະ. ໂອ້ ເຮົາເດີນທາງກັບບ້ານມື້ນີ້ສາມຄົນນະທຸກຄົນເນາະ ກັບບ່າວລຸງ ກັບບ່າວສັນຍານີ້ແຫຼະ. ເມືອກ່ອນ ເມືອພັກຜ່ອນກ່ອນທຸກຄົນເອີຍ ຈັ່ງຊິຂຶ້ນມາໃໝ່. ຄືວ່າແຫຼະ ແບັດເຮົາເບິດ ເຮົາຢູ່ບໍ່ໄດ້ເດ້ເນາະ. ນີ້ ແບັດກ້ອງກໍຊິເບິດແລ້ວທຸກຄົນເອີຍ ຍັງ 30 ເປີເຊັນໜຶ່ງ. ພວກແບັດໂຄມກໍເບິດແລ້ວ. ສ່ວນທີມງານເຮົາທີ່ຢູ່ກໍບໍ່ເກີນສອງສາມມື້ຄືວ່ານີ້ເນາະ. ແຕ່ວ່າພານໃຫຍ່ມາສົມທົບກໍບາງເທື່ອເພິ່ນຊິຢູ່ຫຼາຍວັນກໍມີເນາະ. ເອົາ ໝູ່ເພິ່ນຢູ່ສາມຄົນເນາະ ສາມຄົນກໍໃຫ້ໂຊກໃຫ້ໝານຄືເກົ່າທຸກຄົນເອີຍເນາະ. ໃຜຢູ່ກໍໃຫ້ໝານແຫຼະ ບໍ່ແມ່ນວ່າຊິທີມງານອື່ນ ເພາະວ່າພວກເຮົາເປັນທີມງານດຽວກັນເບິດນະ. ບ່າວສັນຍາລາວກໍຊິພາເມືອດຳນາແດ່ກັບບ່າວດຸງເນາະ. ລາວກໍມາຫຼາຍຄືນເດ້ ທີ່ຈິງແລ້ວ ລາວຂຶ້ນມາພູນີ້ປະມານສີ່ຫ້າຄືນ ລາວມາຈາກບ້ານລາວອີກແດ່ເນາະ ກ່ອນຊິໄດ້ຂຶ້ນພູນີ້. ຕອນນີ້ກໍເປັນຄຶ້ມຟ້າຄຶ້ມຝົນຄືເກົ່າທຸກຄົນເອີຍເນາະ. ຍັງບໍ່ທັນໄດ້ເຊົານະເລື່ອງນີ້ ເບິ່ງຍັງຊິຕົກຢູ່ນີ້. ໂອ້ ເມືອດບໍ່ຖີບບໍ່ແດນ. ຖືວ່າເມືອຖ້ຽວນີ້ບໍ່ໝານ ສັດໃຫຍ່ກໍຢ່າມັນທຸກຄົນເນາະ ເພາະວ່າເຮົາກໍມາຖ້ຽວນີ້ກໍຫຼາຍ ແຕ່ໄດ້ກິນແຕ່ເຫັດຄືວ່າແຫຼະ. ຝົນຕົກ ແຄ່ແນ່ແຕ່ເຫັດລະໂງກອອກ ພໍໄດ້ກິນທຸກຄົນ. ໄດ້ຢູ່ດອກ ບໍ່ໝານສັດໃຫຍ່ກໍໄດ້ເຫັດລະໂງກເລີຍທຸກຄົນເອີຍ ມາຝາກລູກຝາກເມຍເນາະ ຄືແນວມັກເພິ່ນແດ່ນະ. ເພາະວ່າແມ່ບ້ານເຮົານີ້ເພິ່ນມັກກິນເນາະ ປະເພດເຫັດລະໂງກ. ໂອ້ ເບິດໃຈເພິ່ນວ່າ. ແຕ່ວ່າເຮົາເກັບມາມື້ເຊົ້ານີ້ ຕອນມາຈາກດັງພູເຮົາ ແຄ່ແນ່ແຕ່ເຫັນພໍໄດ້ເກັບເມືອຝາກເພິ່ນເນາະ. ສ່ວນທີ່ເຮົາໜຶ້ງໄວ້ຫັ້ນກະ ໂອ້ ມັນກິນບໍ່ໄດ້ທຸກຄົນເນາະ ມັນເສຍນະ ຄືມັນບູດນະເນາະ. ເຮົາໜຶ້ງໄວ້ປະມານສອງຄືນທຸກຄົນ ຄືຄືນທີສອງມັນກໍບູດ. ສ່ວນຂອງພານມອງໜຶ້ງໄວ້ກໍບູດຄືກັນທຸກຄົນເອີຍ ເພິ່ນມາແຕ່ທຳອິດພຸ້ນເນາະ ກິນບໍ່ໄດ້ຄືກັນຂອງເພິ່ນກໍດີ. ໂອ້ ບ່າວສັນຍາ ໂອ້ ສາວຢູ່ໄວໆນະ ຄືຊິຟ້າວແຮງ ເພາະວ່າເພິ່ນລົງເມືອນີ້ ເພິ່ນກໍຊິເມືອບ້ານເພິ່ນເລີຍນະເນາະ. ເພາະວ່າເພື່ອຊິເມືອຮອດບ້ານໂພນສູງເຮົານີ້ກໍໃຊ້ເວລາພໍສົມຄວນນະທຸກຄົນເນາະ ເພິ່ນຢ້ານມັນຄ່ຳ ເພາະວ່າຈາກບ້ານໂພນສູງໄປຫາບ້ານເພິ່ນເອງປະມານ 130 ກິໂລແມັດນະເນາະ ທີ່ເພິ່ນມາແຕ່ລະເທື່ອ. ແຕ່ວ່າເພິ່ນຟ້າວ ເພິ່ນຊິເມືອດຳນາທຸກຄົນເອີຍ ເພາະວ່າຝົນມັນກໍເດັ່ນດີເນາະ. ພຸ້ນແຫຼະ ດຳນາແລ້ວເພິ່ນຈັ່ງຊິມາໃໝ່ນະ. ໂອ້ ມາຮອດແມ່ນ້ຳສາຍໂຫດແລ້ວທຸກຄົນເອີຍ. ໂອ້ ໂອ້ ຫຼາຍຂະໜາດນະ. ໂອ້ ຊິໄປໄດ້ຢູ່ບໍ່ເດ? ໝູ່ເຮົາຂຶ້ນມາ ໝູ່ເຮົາໄປໄຕ່ຂົວຢູ່ລຸ່ມພຸ້ນເນາະ. ແຕ່ມາທ່ຽວນີ້ຄິດວ່ານ້ຳຊິບໍ່ຫຼາຍນະ ວ່າມາລຸຍນີ້ ຊິໄປໄດ້ບໍ່ລະເຮີ້ຍ? ໂອ້ຍ ປ່ຽນເສັ້ນທາງເປັນໃດ? ໄປຂ້າມທາງເກົ່າເປັນໃດ? ທາງຂວາ ບໍ່ໄດ້ໄກປານໃດເດ້. ເອົາ ວ່າສັນຍາເພິ່ນຊິລອງໄປກ່ອນ. ໂອ້ຍ ຂວ້ຳບໍ່ໄດ້ທຸກຄົນເອີຍ ນ້ຳມັນແຮງຫຼາຍເນາະ. ທີ່ຈິງຫັ້ນຍ່າງຂວ້ຳ ຫຼືວ່າລອຍຂວ້ຳກໍໄດ້ຢູ່ດອກ ແຕ່ວ່າເຮົາຢ້ານໂທລະສັບ ກ້ອງ ອຸປະກອນເຮົາ ແບັດສຳລອງ ສຳລອງປຽກນະ. ໃສ່ຖົງຈິງຢູ່ກໍຢ່າ ແຕ່ວ່າຢ້ານມັນປຽກທຸກຄົນ ເພາະວ່ານ້ຳມັນແຮງເນາະ. ຖ້າເຮົາມີແຕ່ໂຕເຮົາລອຍໄດ້ທຸກຄົນເອີຍ ສ່ຳນີ້. ໄປ ໄປ ໄປ. ຮະ? ໃສ່ວ່າລອຍນ້ຳເຊໄດ້. ນ້ຳສ່ຳນີ້ກໍບໍ່ຢ້ານ ໜຶ່ງລອຍ ນ້ຳເຊຂ້ອຍກໍລອຍມາແລ້ວ. ຄືບໍ່ລອຍເທື່ອ? ຢ້ານເຄື່ອງຂອງປຽກນີ້ແຫຼະ. ໂອ້ ໄປ ໄປ ຍ່າງ ຍ່າງ ມັນຊິຄ່ຳໄດ໋ ໝູ່ເຮົາສາມຄົນນີ້. ພາໄປຂ້າມຂົວຄືເກົ່າພຸ້ນແຫຼະເນາະ. ຄິດວ່ານ້ຳມັນຊິບໍ່ແຫ້ງນະ ບັດມາແລ້ວມັນແຫ້ງທຸກຄົນເອີຍ. ເປັນຈັ່ງໃດມາສາວແຮງ ຢາກເມືອແຮງບໍ່ດຽວນີ້ ມາເອົາຢູ່ໄວໆໆຢູ່ນີ້. ປານນັ້ນວ່າລອຍນ້ຳເຊ. ເຮົາບໍ່ຢ້ານນະ ມັນຍັງວ່າເຮົາຢ້ານເຄື່ອງເຮົາປຽກ. ສ່ຳນີ້ສະບາຍ. ເຮົາວ່າບ່ອນນ້ຳມັນເວິ້ງ ໃຫ້ມັນເລິກກະຢ່າມັນ. ເຮົາຍິງເຄື່ອງ ເຮົາຍ່າງໄປກາຍເລີຍ. ແມ່ນຢູ່ ໂຕອາດຊິໄດ້ ເຮົາບໍ່ໄດ້ ເຮົາຢ້ານເຮົາລົ້ມ. ມັນເປັນກະບຸກກະບຳເດ້ແຖວທາງກາງຫັ້ນ ເຫັນບໍ່ ເປັນໜອງ ເຮົາຂ້າມປີກາຍນີ້ ເຫັນບໍ່ ມັນຍາກ. ບໍ່ ຄັນນ້ຳບົກກວ່ານີ້ກໍຊິໄດ້ຢູ່. ໄປຂົວກໍໄປ ນ້ຳມັນຍັງຫຼາຍເນາະ. ຈາກນີ້ໄປຂົວກໍປະມານ 3 ຫຼັກ 4 ຫຼັກ. ໂອ້ ບໍ່ເຖິງ ຫຼັກປາຍ 2 ຫຼັກ ກວ່າ. ອົດເອົາເດີ ອົດເອົາ. ຂ້າມຂົວແລ້ວ ເຮົາຊິພາໂຕຂຽວຍ່າງໂລດບັດນີ້. ເອົາສ່ຳແບບວ່າແລ່ນນ້ອຍເອົາໂລດ. ມາຂ້າມທາງຂົວເກົ່ານີ້ທຸກຄົນເອີຍ. ຂົວຕອນເຮົາໄປຕອນນັ້ນເນາະ ວ່າຊິຂ້າມທາງທ່ຽວປະຈຳ ກໍນ້ຳຍັງຫຼາຍທຸກຄົນເອີຍ. ໂອ້ ຍັງແຫ້ງຢູ່ນະ. ນີ້ແຫຼະ ຂົວໝູ່ເຮົາເຮັດເບິ່ງຂາໄປ ບໍ່ໄດ້ໃຊ້ງານເດີແລ້ວບັດນີ້ທຸກຄົນເອີຍ. ຂ້າມພາກແລກມາໄດ້ແລ້ວທຸກຄົນເອີຍເນາະ. ນີ້ ໂອ້ ຄືພາກແລກນີ້ເຮົາຂ້າມແລ້ວເບິດແລ້ວທຸກຄົນ. ນີ້ ເອົາ ຍັງເຫຼືອວັກຕໍ່ໄປນີ້ ບໍ່ຫຼາຍດອກ ນ້ຳບົກແລ້ວເບື້ອງນີ້ເນາະ ເພາະວ່າມັນດຸ່ມນະ. ໂອ້ ຕະລຸຍປ່າຕະລຸຍດົງສາມຄົນ. ເອົາ ນ້ຳຍັງແຫ້ງຢູ່ເນາະ ເຖິງວ່າຊິບົກກໍຍັງແຫ້ງຢູ່. ໂອ້ ຫາໄຄກວ່າໝ່ອງນັ້ນຢູ່ ໝ່ອງທາງລົດເກົ່າຢູ່. ເອົາ ໄຄດອກທຸກຄົນເອີຍ ບາດນີ້ຂ້າມນ້ຳໄດ້ນະ ໝ່ອງນ້ຳຍາກທີ່ສຸດເນາະ ໃນການເດີນທາງໝູ່ເຮົາກໍນີ້ສະບາຍ. ບາດນີ້ມີແຕ່ຍ່າງທາງພຽງນະ ເມືອຕາມທາງລົດໄຖນີ້. ພຸ້ນແຫຼະ ກໍຍັງໄກເຕີບນະ ຈາກນີ້ໄປຫາຫຼັງພູກໍ ແມ່ນບໍ່ ບ່າວສັນຍາ? ຍັງໄກເຕີບເນາະ. ເຮົາໄປພັກໝ່ອງດຽວຫຼັງພູບໍ່? ແມ່ນ. ຂ້ຽວເມືອເນາະ. ໄປບໍ່ທັນຮອດໃສທຸກຄົນເອີຍເນາະ. ຄືວ່າເຮົາມານີ້ບໍ່ທັນຮອດຫຼັງພູຊ້ຳ ເຈີຝົນເດັ່ນງານນະທຸກຄົນ. ຊົນຝົນກ່ອນ. ໂອ້ ວ່າຊິມັນຮອດຫຼັງພູກໍເລີຍບໍ່ຮອດທຸກຄົນເອີຍ. ເອົາ ຫຼົບຢູ່ຖ້ຳຫີນນີ້ແຫຼະ ໝ່ອງຈຸດທີ່ເຮົາເຄີຍພັກຜ່ອນປະຈຳນະ ກັບທີມງານເຮົາ. ໂອ້ ໂອ້ຍ ຈະໄດ້ເມື່ອຍຢູ່ບໍ່ການເດີນທາງ? ໂອ້ ຈິບໆ ສ່ຳນີ້. ບໍ່ ປອກກ້ວຍໃສ່ປາກຍັງຍາກກວ່າ. ໂອ້ ຫາກຂາລອຍໄປຫຼາຍເຕີບບໍ່ຈັກ. ບໍ່ໄດ້ວ່າຂາລອຍ ຂາກະຕຶງໃຫຍ່ ຂານ້ອຍ ຂາໃຫຍ່ດຽວນີ້ ມັນໃຊ້ງານຫຼາຍ. ເອົາໆ ຈັກໜ້ອຍກໍຮອດຫຼັງພູ ພັກຜ່ອນກ່ອນ ຈະໄດ້ຝົນໄດ້ຕົກລະ ແມ່ນບໍ່ເຮີ້ຍ? ແມ່ນໆ. ໂອ້ ຈັກຫຼາຍທຸກຄົນເອີຍ ຄືຊິບໍ່ເຊົາລະຝົນນີ້. ຫາກຊິນັ່ງກ່ອນຈັກໜ້ອຍໜຶ່ງນະ ປວດຂາເນາະ ພາກັນດິ້ວມານີ້ ດິ້ວມາຈົນສຸດທາງນະ ສາວນຳບ່າວສັນຍາ ເພິ່ນພາເອົາແດ່ ສົງໄສຄິດຮອດເມຍເພິ່ນວ່າ ເພິ່ນມາຫຼາຍວັນນະ. ທັງບ່າວລຸງກໍນອນຄິດນອນອ່ານຢູ່ແຕ່ລະຄືນນີ້ ເພາະວ່າຜູ້ເພິ່ນເດີນທາງໄກເດ້. ຊິເຂົ້າອາທິດແລ້ວນີ້. ຈັກອາທິດໜຶ່ງລະເພິ່ນວ່າ. ຈັກໜ້ອຍອົດເອົາ ຈັກໜ້ອຍກໍຮອດຫຼັງພູແລ້ວ ຊິພາເມືອຢູ່ດອກ. ລົດກໍບໍ່ມີດອກທຸກຄົນເອີຍ ຊິໄດ້ເອົາລົດໄຖເພື່ອນລັກຫັ້ນແຫຼະເມືອເນາະ. ລົດໄຖບ້ານທອງນະ ຄົງຂີ່ມານຳກັນເນາະ ເອົາລົດໄຖເພິ່ນມາ. ບາດເພິ່ນລົງເມືອ ເຮົາຈັ່ງຊິໄດ້ມາເອົາເພິ່ນອີກທີໜຶ່ງນະ. ສັ່ງຄວາມໄວ້ນຳພານໃຫຍ່ແລ້ວເນາະ ວ່າບາດເພິ່ນລົງໃຫ້ເພິ່ນໂທບອກນະ ຮອດຫຼັງພູເນາະ ເພາະວ່າເພິ່ນບໍ່ຢູ່ຕອນເຮົາເມືອທຸກຄົນເອີຍ ເພິ່ນອອກໄປລັດເຊົ້າ ເພິ່ນບໍ່ທັນມາເນາະ. ທີແລກກໍວ່າຊິລໍຖ້າເພິ່ນມາກ່ອນ ແລ້ວຈັ່ງຊິເມືອ ແຕ່ວ່າບ່າວສັນຍາເພິ່ນຟ້າວແຮງນະ ເພິ່ນກະຢ້ານຄ່ຳເພື່ອມາຮອດບ້ານເພິ່ນເນາະ. ເພາະຫຼັກໆແນ່ກໍຄິດຮອດເມຍນີ້ແຫຼະ ວ່າສັນຍາເພິ່ນຫ່າງຫາຍເຫິງລະເດ້ ເປັນອາທິດນີ້. ຄິດຮອດລູກບໍ່ ຫຼືຮອດເມຍ? ຄິດຮອດລູກ. ເອີ ເອົາໆ ລູກກໍລູກ ເມຍໂທມາວ່າ ມາໄວເດີວ່າລູກຢາກກິນນົມວ່າ. ໂອ້ຍ ແມ່ນບໍ່? ບໍ່ແມ່ນພໍ່ຢາກກິນນົມແມ່ວ່າຈ້າ. ບໍ່ດູດໄດ້ ນ້ຳນົມມັນບໍ່ມີ. ວ່າ ເອົາໆ ເວົ້າສັນຍາລິ້ວໆແລ້ວວ່າ ພວກເຮົາຊິໄດ້ຍ່າງຕໍ່ແລ້ວທຸກຄົນເນາະ ເພາະວ່າຈັ່ງໃດກໍບໍ່ຢຸດລະ ບໍ່ໄດ້ໄປພໍ້ກັນອີກທີໜຶ່ງຢູ່ຫຼັງພູທຸກຄົນເອີຍ ຊິໄດ້ໄປພັກຜ່ອນຢູ່ພຸ້ນນະ ອີກທີໜຶ່ງເນາະ. ມາຮອດຫຼັງພູແລ້ວທຸກຄົນເອີຍ ຈັກຫຼາຍ ຝົນນຳມາສຸດທາງເລີຍນະ ຕະຫຼາດໝິ່ນມານີ້ແຮງຂະໜາດທຸກຄົນເນາະ. ຄະແນນແຕ່ມາຮອດນີ້ ມັນເຊົາພໍດີຝົນກໍດີ ນ້ຳໄຫຼຕາດໆ ເພິ່ນຍ່າງຕາມຫຼັງທີມງານນະ ວ່າທີມງານກໍສາວແດ່ ຜູ້ເພິ່ນຟ້າວແດ່ ເວົ້າດຸງກໍເວົ້າສັນຍາມາຮອດກ່ອນ. ໝໍກຸດກໍມານຳ ຈົນຮອດບ້ານທັບແລ້ວບາດນີ້ ກັບໝໍໝີ ມີແຕ່ອີໂຊເຟຍເນາະ ມັນຫຼົບຄືນນະ ໝາຟັນທອງ ມັນບໍ່ເຫັນເຈົ້າຂອງ ມັນກໍຫຼົບຄືນ. ຮອດດົນແລ້ວບໍ່ ເວົ້າລຸງ? ກໍຮອດຄືກັນ. ໂອ້ຍ ເມື່ອຍເນາະ ເມື່ອຍ ຍ່າງສາວໂພດເມື່ອຍ. ເຮົາກໍກິນເຂົ້າໜ້ອຍດຽວໜຶ່ງມື້ເຊົ້າເດ້ ແຕ່ບໍ່ໄດ້ປັ້ນຊ້ຳ. ເຈັບຫົວຕົວຮ້ອນເດນີ້. ໂອ້ ເອົາ ອົດເອົາ ຊິເປັນໄຂ້ ພຸ້ນແຫຼະ ທາງກັບບ້ານເຮົາ ຍັງອີກພັກໜຶ່ງ ກວ່າຊິລົງຮອດດຸມນີ້ກໍສົມຄວນເນາະ. ເອົາ ນັ່ງພັກຜ່ອນຢູ່ນີ້ກ່ອນໜ້ອຍໜຶ່ງທຸກຄົນເອີຍ ຈັ່ງເດີນທາງລົງເນາະ. ເມື່ອຍໆ ໂອ້ໂຫ ປຽກປອນໄປເບິດ ລຸຍຝົນມາເບິ່ງຫັ້ນນີ້. ມາຮອດຫຼັງພູແລ້ວ ເຫັດເຮົາຍັງສົດຢູ່ນະທຸກຄົນເອີຍ ນີ້ເນາະ. ໂອ້ ດີໃຈຫຼາຍເຕີບນະ ເຖິງວ່າບໍ່ໝານເນື້ອ ຫຼືວ່າບໍ່ໝານໝາກເບີກໍດີ ຢ່າມັນ ເອົາໂຕນີ້ແຫຼະເມືອຝາກແມ່ບ້ານທຸກຄົນເອີຍ. ນີ້ ນີ້ ເຮົາລ້າງແລ້ວຮຽບຮ້ອຍນະ ທີແລກວ່າຊິໜຶ້ງຫັ້ນແຫຼະເນາະ ເວົ້າສັນຍາວ່າຝາກມາແດ່ກໍເລີຍ ເອົາມາໜຶ້ງຢູ່ບ້ານກໍໄດ້ນີ້. ໂອ້ ສົດສົມບູນທຸກຄົນເອີຍ ນີ້ ເມືອລະຊິແກງກິນກັບເມຍແຊບໆໂລດນີ້. ເອົາ ໂຕນີ້ກໍຄັກຄືກັນ ນີ້ ກິນເກືອບຄູ່ມື້ນະເນາະ ເພາະວ່າຢູ່ເທິງພູເຮົາກໍບໍ່ໄດ້ຄ່ອຍໝານຫຍັງ ກິນແຕ່ເຫັດທຸກຄົນເອີຍເນາະ ຖືວ່າບໍ່ໄດ້ໝານຫຍັງນະ. ແຕ່ແນ່ແຕ່ວ່າບ່າວດຸງກັບບ່າວສັນຍາເພິ່ນໄປເອົາຕໍ່ ກໍໄດ້ປ່ຽນອາຫານແດ່ ຕໍ່ເທື່ອດຽວຫັ້ນແຫຼະທຸກຄົນ. ທີ່ເຫຼືອກໍມີແຕ່ວ່າແກງເຫັດລະໂງກ ເກືອບຄູ່ຄາບເຂົ້າທຸກຄົນເອີຍ. ນີ້ ໄປ ກຽມລົງ ບ່າວສັນຍາໂທຫາເມຍແລ້ວກໍດີໃຈໄດ້ເນາະ. ພໍໃຈລະ ອະໄລແລ້ວຂອງຂ້ອຍນີ້ຖືໃຫ້ຕິ. ໝໍນີ້ເດ້ ໂທຫາເມຍແລ້ວບໍ່? ຍັດໃສ່ໂລດ ຍັດໃສ່ກະເປົາໂລດ ຫຼືຍັງ? ໂທບໍ່ໄດ້. ເອົາ ເຄຍໆ ຊະ ມັນຊິຄ່ຳ ຢ້ານຝົນມາລະ ຜູ້ມືດມາອີກລະ. ໄປ ລົງກ່ອນທຸກຄົນເອີຍເນາະ ຢ່າມັນ ໄປທ່ຽວນີ້ກໍໝານບໍ່ໝານກໍຢ່າມັນທຸກຄົນເອີຍ ເພາະວ່າເຮົາກໍຫາກິນຍາກຄືວ່າເດ້ເນາະ. ມີແຕ່ວ່າໝູ່ເຮົາຊິລົງລຸ່ມບັດນີ້ທຸກຄົນເອີຍ ພຸ້ນແຫຼະ ຊິລົງລຸ່ມເນາະ. ນີ້ແຫຼະ ຊິເອົາແນວຢູ່ແນວກິນເມືອຝາກເມຍນະ. ໂອ້ ຂອງແຊບເມຍນະ ພໍໃຈແລ້ວທຸກຄົນເອີຍ ເຖິງວ່າບໍ່ໝານສັດໃຫຍ່ກໍດີ. ນີ້ແຫຼະ ໝານເຫັດລະໂງກນີ້ ເພາະວ່າເມຍເຈົ້າຂອງນີ້ມັກແຮງນີ້ທຸກຄົນເນາະ ເພິ່ນຢາກດົນນະນະ ເພິ່ນວ່າຖົງລະແສນ ເພິ່ນຍັງຊິຊື້ກິນນະ ຄວາມເພິ່ນຢາກນະ. ນີ້ແຫຼະ ເມືອຝາກເມືອຕ້ອນເພິ່ນ ພໍໄດ້ໃຫ້ເພິ່ນມີກຳລັງໃຈແດ່ ເຖິງວ່າເຮົາບໍ່ໝານແນວອື່ນກໍເນາະ. ໄປໆ ຍ່າງ ບ່າວສັນຍາເອີຍ. ທາງລົງພູກໍມື່ນແດ່ເດີ ຝົນຕົກພຸ້ນ. ເປັນໄຂ້ພຸ້ນ ມື່ນທຸກຄົນເອີຍ ຄ່ອຍລົງນີ້. ບ່າວດຸງຍ່າງກ່ອນນະ ບາງຢາເພິ່ນກໍເກືອບຫຼົບ. ມາອີກແລ້ວຝົນ ເຮົາເວົ້າບໍ່ທັນຂາດຄຳທຸກຄົນເອີຍ. ຈັກຫຼາຍບາດນີ້ ເອົາ ໃຊ່ດອກ ເຫຼືອອີກພັກດຽວກໍຄືວ່າແຫຼະ ກະບິດ ຮອດຕີນໂຕກໍຍ່າງງ່າຍບາດນີ້. ນີ້ແຫຼະບັນຫາຫຼັກໆ ຢ້ານມື່ນໂຕນີ້ທຸກຄົນເອີຍ. ນີ້ມັນເປັນໄຂ້ຫີນນີ້ເນາະ. ນີ້ ມາຮອດເຮືອນພານໃຫຍ່ແລ້ວທຸກຄົນເນາະ. ເພື່ອຈະມາຮອດກໍຄືວ່າແຫຼະ ບືນພູລົງມາກໍສົມຄວນທຸກຄົນ ມັນມື່ນເນາະ. ໝູ່ເຮົາກໍຊິໄດ້ກັບແລ້ວບາດນີ້ທຸກຄົນເອີຍ. ນີ້ ຂີ່ລົດໄຖເພື່ອນລັກນີ້ແຫຼະເມືອເນາະ ລົດໄຖພານທອງ. ແຕ່ວ່າເພິ່ນບໍ່ທັນລົງມາດອກ ເພິ່ນຊິມານຳຫຼັງນະ. ບັດເພິ່ນມາເຮົາຈັ່ງຊິມາຮັບເອົາເພິ່ນເນາະ. ສັ່ງຄວາມໄວ້ນຳພານໃຫຍ່ເນາະ ໃຫ້ເພິ່ນໂທບອກ ເພາະວ່າເພິ່ນບໍ່ທັນໄດ້ມາຕະຫຼາດເຊົ້ານະ. ຊິພາບ່າວສັນຍາກັບບ່າວດຸງເມືອແດ່ ເພາະວ່າຜູ້ເພິ່ນກໍຊິເມືອບ້ານເມືອດຳນານະ ຮອດຍາມດຳນາຂອງເພິ່ນນະເນາະ. ເອົາ ໄປທ່ຽວນີ້ກໍຖືວ່າບໍ່ໝານປານໃດທຸກຄົນເນາະ ຄືເຫັນແຫຼະ ຟ້າລົງຝົນຕົກໜັກ ເຮົາກໍລົງມາກ່ອນ ແບັດເຮົາເບິດຄືວ່າແຫຼະເນາະ. ກະພາບ່າວສັນຍາກັບບ່າວດຸງມາແດ່ ຜູ້ເພິ່ນກໍຊິພາເອົາກັບບ້ານຂອງເພິ່ນນະ ເພິ່ນຊິພາເມືອດຳນາເນາະ. ທີມງານເຮົາຜູ້ຢູ່ກໍຂໍໃຫ້ໝານທຸກຄົນເດີເນາະ. ອາດຊິໝານຢູ່ດອກເນາະ ຄັນພານໃຫຍ່ຂຶ້ນໄປນະ ເພາະວ່າ ສີໄມ້ລາຍມືເພິ່ນ ວິຊານາຍພານເພິ່ນກໍບໍ່ທຳມະດາຄືເຫັນເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນເອີຍ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມນະຮັບຊົມຄລິບຂອງເຮົານະທຸກຄົນ ແຕ່ຕົ້ນຈົນຈົບເນາະ. ສຸດທ້າຍກໍຢ່າລືມຝາກກົດໄລກົດແຊຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນເນາະ ເພື່ອເປັນກຳລັງໃຈເຮົາທຳຄລິບໃໝ່ໆຕໍ່ໄປທຸກຄົນເອີຍ.